ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 25 ພຶດສະພາ 2026 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສຸມສະຕິປັນຍາເຫື່ອແຮງ ຊີ້ນຳການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ບັນລຸຜົນສຳເລັດ. ກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ອັດລົງດ້ວຍຜົນສຳເລັດຢ່າງຈົບງາມ ໃນວັນທີ 21 ພຶດສະພາ 2026 ພາຍຫຼັງດຳເນີນມາເປັນເວລາ 3 ວັນ ຢູ່ຫ້ອງວ່າການສູນກາງພັກ ໂດຍເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ມີບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ ບັນດາສະຫາຍສູນກາງໄດ້ຍົກສູງຄວາມຮັບຜິດຊອບການເມືອງຂອງຕົນ, ສຸມໃສ່ຄົ້ນຄວ້າ ແລະ ປະກອບຄຳຄິດເຫັນດ້ວຍບັນຍາກາດຟົດຟື້ນ, ມີເນື້ອໃນເລິກເຊິ່ງ, ກົງໄປກົງມາ ຕໍ່ການນຳພາຊີ້ນຳຂອງກົມການເມືອງ ແລະ ຄະນະເລຂາທິການສູນກາງພັກ ໃນໄລຍະ 6 ເດືອນຕົ້ນປີ 2026 ແລະ ທິດທາງແຜນວຽກຈຸດສຸມໃນ 6 ເດືອນທ້າຍປີ 2026, ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ, ແຜນເງິນຕາ ໃນໄລຍະ 6 ເດືອນຕົ້ນປີ 2026 ແລະ ຕໍ່ການສະຫຼຸບວຽກການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກການສາມສ້າງ. ພ້ອມນີ້ຍັງໄດ້ມີຄວາມເຫັນ ແລະ ເປັນເອກະພາບຮັບຮອງເອົາດ້ານຫຼັກການຕໍ່ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍວຽກການກໍ່ສ້າງຮາກຖານການເມືອງ, ວຽກການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກການສາມສ້າງໃນໄລຍະໃໝ່ ແລະ ຮ່າງມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການຕ້ານ, ສະກັດກັ້ນ, ປ້ອງກັນ ແລະ ແກ້ໄຂພະຍາດອາດຍາສິດ, ສໍ້ລາດບັງຫຼວງ, ປາກົດການຫຍໍ້ທໍ້ ແລະ ການຟຸມເຟືອຍໃນກົງຈັກການຈັດຕັ້ງ ແລະ ໃນສັງຄົມ, ໂດຍມອບໃຫ້ຄະນະຮັບຜິດຊອບນຳໄປປັບປຸງໃຫ້ມີເນື້ອໃນຄົບຖ້ວນສົມບູນ. ສະຫາຍ ທອງລຸນ ສີສຸລິດ ໄດ້ເນັ້ນໜັກຕື່ມບາງບັນຫາ ເພື່ອໃຫ້ບັນດາສະຫາຍສູນກາງນຳໄປຈັດຕັ້ງຜັນຂະຫຍາຍ ແລະ ປະຕິບັດໃຫ້ມີປະສິດທິຜົນສູງ ຄື: 1. ກົມການເມືອງ, ຄະນະເລຂາທິການສູນກາງພັກ ສືບຕໍ່ຊີ້ນຳ, ຕິດຕາມ, ຊຸກຍູ້ບັນດາກະຊວງ, ອົງການ, ນະຄອນຫຼວງ ແລະ ແຂວງ ໃນການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືມະຕິ, ຄຳສັ່ງ ແລະ ນິຕິກຳຕ່າງໆ ທີ່ສູນກາງວາງອອກ ໃຫ້ແທ້ຕົວຈິງ ແລະ ມີປະສິດທິຜົນ. 2. ສືບຕໍ່ຊີ້ນຳໃຫ້ມີການແກ້ໄຂບັນຫາຕ່າງໆ ທີ່ຍັງຄົງຄ້າງໃຫ້ຕົກໄປເປັນກ້າວໆ ເປັນຕົ້ນ ບັນຫາຄວາມຫຍຸ້ງຍາກດ້ານເສດຖະກິດ, ການເງິນ, ຮັບປະກັນບໍ່ໃຫ້ຂາດນ້ຳມັນເຊື້ອໄຟ, ດ້ານຄຸນນະພາບ, ດ້ານມາດຕະການຮອງຮັບຕ່າງໆ, ຄຸ້ມຄອງລາຄາສິນຄ້າ, ຄ່າຄອງຊີບ ແລະ ອັດຕາແລກປ່ຽນ, ສຸມໃສ່ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນ ບັນຫາຢາເສບຕິດ, ອາວຸດເຖື່ອນ, ການລັກລອບຂຸດຄົ້ນແຮ່ທາດ, ຂຸດຄົ້ນຊັບພະຍາກອນທຳມະຊາດ ແລະ ອື່ນໆ ທີ່ຜິດກົດໝາຍ. ສືບຕໍ່ປາບປາມ ແລະ ແກ້ໄຂຕົກບັນຫາສະແກມເມີ, ຄໍເຊັນເຕີ, ປຸ້ນຈີ້ຊິງຊັບ, ອຸບັດເຫດຕາມທ້ອງຖະໜົນ ແລະ ອື່ນໆ. 3. ສືບຕໍ່ຊີ້ນຳການປັບປຸງກົນໄກແບບແຜນເຮັດວຽກກົງຈັກ, ຄະນະຮັບຜິດຊອບວຽກການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ ໃຫ້ໄດ້ຮັບການຈັດຕັ້ງປະຕິບັດເຂົ້າສູ່ຕົວຈິງ, ປັບປຸງລະບົບການເມືອງ, ການຄຸ້ມຄອງບໍລິຫານຂອງອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ໂດຍສະເພາະຢູ່ຂັ້ນຮາກຖານ ຕ້ອງຮັບປະກັນໃຫ້ປະຊາຊົນເຂົ້າເຖິງການບໍລິການຂອງພາກລັດ ແລະ ອົງການປົກຄອງ, ບໍລິການຮັບໃຊ້ປະຊາຊົນໃຫ້ດີຂຶ້ນ, ມີຄວາມໂລ່ງລ່ຽນ ແລະ ມີຄວາມວ່ອງໄວທັນສະພາບການ ໃຫ້ເປັນຮູບປະທຳ, ຊີ້ນຳການຄົ້ນຄວ້າ ແລະ ສະເໜີວຽກການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ເປັນວາລະແຫ່ງຊາດ, ສະເໜີຕໍ່ສະພາແຫ່ງຊາດຮັບຮອງເອົາ ເພື່ອດຳເນີນການປະຕິບັດໂດຍໄວ. 4. ສືບຕໍ່ຊີ້ນຳການກະກຽມ ແລະ ດຳເນີນກອງປະຊຸມວຽກງານອົງການພັກຂັ້ນສູນກາງຈຳນວນໜຶ່ງໃຫ້ສຳເລັດຕາມແຜນ. 5. ຊີ້ນຳການຄົ້ນຄວ້າກະກຽມເນື້ອໃນບັນດາມະຕິຂອງຄະນະບໍລິຫານງານສູນກາງພັກ ທີ່ຈະນຳສະເໜີຕໍ່ກອງປະຊຸມສະໄໝວິສາມັນ ຂອງຄະນະບໍລິຫານງານສູນກາງພັກໃນເດືອນສິງຫາ 2026 ແລະ ກົມການເມືອງ ຊີ້ນຳວຽກງານຮອບດ້ານຕາມແຜນ 6 ເດືອນທ້າຍປີ ແລະ ສືບຕໍ່ຊີ້ນຳການກະກຽມດຳເນີນກອງປະຊຸມສູນກາງຄັ້ງທີ 4 ສະໄໝທີ 12 ໃນທ້າຍປີ, ຕິດພັນກັບການດຳເນີນຊີວິດການເມືອງພາຍໃນຄະນະບໍລິຫານງານສູນກາງພັກປະຈຳປີ 2026 ໂດຍເລື່ອງເລິກຕີລາຄາຄວາມຮັບຜິດຊອບການເມືອງ ແລະ ໝາກຜົນຕົວຈິງ ໃນການນຳພາຊີ້ນຳວຽກງານທີ່ຕົນຮັບຜິດຊອບ. ສະຫາຍ ທອງລຸນ ສີສຸລິດ ຍັງໄດ້ເນັ້ນໜັກຄວາມໝາຍຄວາມສຳຄັນຂອງກອງປະຊຸມຄົບຄະນະຄັ້ງທີ 3 ຂອງຄະນະບໍລິຫານງານສູນກາງພັກສະໄໝທີ 12 ເຊິ່ງບັນດາຫົວຂໍ້ທີ່ນຳມາປຶກສາຫາລື ແລະ ຮັບຮອງເອົານີ້ ແມ່ນປັດໄຈສຳຄັນຂອງການເປັນພັກກຳອຳນາດທີ່ໝັ້ນຄົງ. ມະຕິທີ່ຈະອອກປະຕິບັດ ແມ່ນມະຕິທີ່ແນໃສ່ປັບປຸງປ່ຽນແປງຄວາມເຂັ້ມງວດ, ວິທີການນຳພາຂອງພັກ, ການບໍລິຫານຂອງລັດຖະບານ ແລະ ການກວດກາຕິດຕາມຂອງສະພາ, ການສ້າງກຳລັງແຮງທີ່ແທ້ຈິງຂອງອົງການຈັດຕັ້ງການເມືອງສັງຄົມ, ອົງການຈັດຕັ້ງມະຫາຊົນ, ການປະຕິບັດການຕົກລົງ ແລະ ມະຕິຂອງກອງປະຊຸມຄັ້ງທີ 3 ເປັນແກ່ນສານຂອງການປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ພ້ອມນີ້ສະຫາຍຍັງໄດ້ຮຽກຮ້ອງໃຫ້ບັນດາສະຫາຍໃນຄະນະບໍລິຫານງານສູນກາງພັກ ເຊີດຊູຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຕັ້ງໜ້າບຸກບືນສູ້ຊົນ, ສຸມສະຕິປັນຍາເຫື່ອແຮງທັງໝົດ ເຂົ້າໃນການນຳພາຊີ້ນຳການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມສູນກາງຄັ້ງນີ້ ໃຫ້ມີຜົນສຳເລັດເປັນຮູບປະທຳຕາມຄາດໝາຍທີ່ວາງໄວ້. ເປີດງານບຸນລາວປະຈຳປີ 2026 ຢູ່ນະຄອນຫຼວງໂຕກຽວ. ງານບຸນລາວປະຈຳປີ 2026 ໄດ້ໄຂຂຶ້ນວັນທີ 23 ພຶດສະພາ 2026 ທີ່ຜ່ານມາ ທີ່ສວນສາທາລະນະໂຢໂຢງິ ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ, ໂດຍມີທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ, ທ່ານ ຊິມາດະ ໂທໂມອາກິ ຮອງລັດຖະມົນຕີກະຊວງການຕ່າງປະເທດຍີ່ປຸ່ນ, ທ່ານນາງ ສຸຈິຍະ ຊິນໂກະ ປະທານສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ, ທ່ານ ອຳໄພ ກິນດາວົງ ເອກອັກຄະລັດຖະທູດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຍີ່ປຸ່ນ, ພ້ອມດ້ວຍບັນດາທູຕານຸທູດຕ່າງປະເທດປະຈຳຍີ່ປຸ່ນ, ແຂກຖືກເຊີນຈາກພາກສ່ວນຕ່າງໆ ທັງພາຍໃນ ແລະ ເອກະຊົນ, ບັນດາຜູ້ສະໜັບສະໜູນຂອງຍີ່ປຸ່ນ, ສະມາຄົມລາວທີ່ປະເທດຍີ່ປຸ່ນ ແລະ ນັກສຶກສາລາວເຂົ້າຮ່ວມ. ທ່ານ ທອງສະຫວັນ ພົມວິຫານ ໄດ້ຕາງໜ້າລັດຖະບານລາວ ກ່າວຄຳປາໄສໃນພິທີເປີດງານດັ່ງກ່າວ, ໂດຍຍົກໃຫ້ເຫັນຄວາມສຳຄັນຂອງງານບຸນລາວທີ່ໄດ້ຈັດຂຶ້ນເປັນປະຈຳທຸກປີ ແລະ ຄັ້ງນີ້ແມ່ນຄັ້ງທີ 14 ເຊິ່ງແມ່ນກິດຈະກຳຮ່ວມມືທີ່ສຳຄັນລະຫວ່າງລາວ-ຍີ່ປຸ່ນ ເພື່ອໂຄສະນາເຜີຍແຜ່ ແລກປ່ຽນວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ພົນລະເມືອງຍີ່ປຸ່ນ ແລະ ຊາວຕ່າງປະເທດທີ່ອາໄສຢູ່ປະເທດຍີ່ປຸ່ນ, ເປັນການຮັດແໜ້ນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ-ຍີ່ປຸ່ນ ໃນຖານະຄູ່ຮ່ວມມືຍຸດທະສາດຮອບດ້ານ, ທັງເປັນການແລກປ່ຽນວັດທະນະທຳລະຫວ່າງປະຊາຊົນສອງປະເທດ ແລະ ຜູ້ເຂົ້າຮ່ວມງານບຸນດັ່ງກ່າວ. ການຈັດງານບຸນລາວປະຈຳປີ 2026 ໄດ້ເກີດຂຶ້ນໄດ້ຍ້ອນການສະໜັບສະໜູນການຮ່ວມມື ແລະ ການປະສານສົມທົບກັນຢ່າງໃກ້ຊິດລະຫວ່າງຂະແໜງການກ່ຽວຂ້ອງຂອງທັງສອງຝ່າຍ ລາວ-ຍີ່ປຸ່ນ, ໂດຍສະເພາະການສະໜັບສະໜູນຂອງລັດຖະບານ ກໍຄືກະຊວງການຕ່າງປະເທດຍີ່ປຸ່ນ, ສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ ແລະ ຄະນະກຳມະການຈັດງານບຸນລາວ 2026. ພິເສດປີ 2026 ນີ້, ສົມເດັດເຈົ້າຍິງໄອໂກະແຫ່ງຍີ່ປຸ່ນ ໄດ້ໃຫ້ກຽດເຂົ້າຮ່ວມບຸນລາວເປັນຄັ້ງທຳອິດ, ພາຍຫຼັງໄດ້ສະເດັດຢ້ຽມຢາມທາງການຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນພະຈິກ 2025 ແລະ ເປັນການຢ້ຽມຢາມທາງການຢູ່ຕ່າງປະເທດເປັນຄັ້ງທຳອິດຂອງພະອົງ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ຍັງໄດ້ຕາງໜ້າໃຫ້ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະແດງຄວາມຂອບໃຈທຸກພາກສ່ວນທີ່ໄດ້ຮ່ວມແຮງຮ່ວມໃຈສະໜັບສະໜູນ ແລະ ຊ່ວຍເຫຼືອຈັດງານບຸນລາວປະຈຳປີ 2026 ໃຫ້ສຳເລັດເປັນຢ່າງດີ. ພ້ອມທັງໄດ້ເຊື້ອເຊີນແຂກງານ ແລະ ປະຊາຊົນຍີ່ປຸ່ນ ກໍຄືນັກທ່ອງທ່ຽວຕ່າງປະເທດ ໄປຢ້ຽມຢາມ ແລະ ທ່ອງທ່ຽວສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ນັບມື້ຫຼາຍຂຶ້ນ ເພື່ອສຳຜັດກັບວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືແຫຼ່ງທ່ອງທ່ຽວທີ່ມີຊື່ສຽງຕ່າງໆຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອວຍພອນໃຫ້ການຈັດງານບຸນດັ່ງກ່າວປະສົບຜົນສຳເລັດຕາມຄາດໝາຍ. ງານບຸນລາວປະຈຳປີ 2026 ຈັດຂຶ້ນໂດຍສະຖານເອກອັກຄະລັດຖະທູດສາທາລະນະລັດປະຊາທິປະໄຕປະຊາຊົນລາວປະຈຳຍີ່ປຸ່ນ ຮ່ວມກັບໂຮງຮຽນມັດທະຍົມຕອນປາຍນານາຊາດ ຊາກຸລະ ແລະ ເພື່ອນມິດຂອງປະເທດລາວທີ່ປະເທດຍີ່ປຸ່ນ, ເຊິ່ງຈະດຳເນີນແຕ່ວັນທີ 23 ຫາ 24 ພຶດສະພາ 2026. ໂດຍພາຍໃນງານຄັ້ງນີ້, ຜູ້ເຂົ້າຮ່ວມຈະໄດ້ສຳຜັດ ແລະ ຮັບຊົມການສະແດງສິລະປະວັນນະຄະດີຈາກຄະນະສິລະປະກອນຈາກລາວ, ຮີດຄອງປະເພນີ ແລະ ການນຸ່ງຖືທີ່ເປັນເອກະລັກຂອງລາວ, ພ້ອມທັງຮັບປະກັນ ແລະ ຊົມລົດຊາດອາຫານທີ່ມີຄວາມຫຼວງຫຼາຍ ແລະ ເປັນເອກະລັກຂອງສາທາລະນະລັດປະຊາທິປະໄຕປະຊາຊົນລາວອີກດ້ວຍ. ໃນໂອກາດເດີນທາງໄປຢ້ຽມຢາມຍີ່ປຸ່ນໃນຄັ້ງນີ້, ທ່ານ ທອງສະຫວັນ ພົມວິຫານ ແລະ ພັນລະຍາ ຍັງໄດ້ຕ້ອນຮັບ ແລະ ພົບປະກັບທ່ານປະທານສະມາຄົມມິດຕະພາບລັດຖະສະພາຍີ່ປຸ່ນ-ລາວ ແລະ ທ່ານປະທານສະມາຄົມມິດຕະພາບໄຊຕາມະລາວ ແລະ ຄະນະ ເພື່ອເພີ່ມທະວີຮັດແໜ້ນການພົວພັນ ແລະ ການຮ່ວມມື, ຄວາມເຂົ້າອົກເຂົ້າໃຈ ກໍຄືການຊຸກຍູ້ສົ່ງເສີມວຽກການການທູດ, ປະຊາຊົນ, ການໄປມາຫາສູ່ຂອງສອງອົງການນິຕິບັນຍັດ ແລະ ປະຊາຊົນສອງຊາດ ລາວ-ຍີ່ປຸ່ນ ອີກດ້ວຍ. ຊຸກຍູ້ວຽກການກວດສຸຂະພາບແຮງງານຢູ່ຫົວໜ່ວຍທຸລະກິດ. ກະຊວງແຮງງານ ແລະ ສະຫວັດດີການສັງຄົມ ຈັດກອງປະຊຸມເຜີຍແຜ່ ແລະ ຊຸກຍູ້ວຽກການກວດສຸຂະພາບແຮງງານຢູ່ຫົວໜ່ວຍທຸລະກິດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ວັນທີ 11 ພຶດສະພາ 2026 ຢູ່ກະຊວງດັ່ງກ່າວ, ໂດຍການເປັນປະທານຂອງທ່ານ ພົງໄຊສັກ ອິນທະລາດ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີຄະນະກົມ, ຜູ້ຕາງໜ້າສະພາການຄ້າ ແລະ ອຸດສາຫະກຳແຫ່ງຊາດ, ສູນກາງສະຫະພັນກຳມະບານລາວ, ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ, ບັນດາສູນກວດສຸຂະພາບແຮງງານທີ່ໄດ້ຮັບອະນຸຍາດ, ຜູ້ຕາງໜ້າຈາກບໍລິສັດ, ທະນາຄານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພົງໄຊສັກ ອິນທະລາດ ກ່າວວ່າ, ຄວາມປອດໄພ ແລະ ສຸຂະພາບແຮງງານ ແມ່ນປັດໄຈສຳຄັນພື້ນຖານໃນການພັດທະນາເສດຖະກິດສັງຄົມໃນໄລຍະຜ່ານມາ. ລັດຖະບານໄດ້ໃຫ້ສັດຕະຍາບັນແກ່ສົນທິສັນຍາສາກົນ ເຊັ່ນ ສົນທິສັນຍາວ່າດ້ວຍຄວາມປອດໄພ ແລະ ສຸຂະພາບແຮງງານ, ສົນທິສັນຍາວ່າດ້ວຍຂອບແຜນງານຄວາມປອດໄພ ແລະ ສຸຂະພາບແຮງງານ ເພື່ອຫັນເປັນນິຕິກຳ ແລະ ຈັດຕັ້ງປະຕິບັດໃຫ້ສອດຄ່ອງກັບສະພາບຕົວຈິງ. ປີ 2021 ຫາ 2025 ກະຊວງແຮງງານ ແລະ ສະຫວັດດີການສັງຄົມ ສາມາດສັງລວມຕົວເລກຜູ້ຜ່ານການກວດສຸຂະພາບແຮງງານທັງໝົດ 62,900 ກວ່າຄົນ, ຍິງ 30,050 ຄົນ. ແຕ່ຕົວເລກນີ້ຍັງມີໜ້ອຍທຽບໃສ່ຈຳນວນຜູ້ອອກແຮງງານທັງໝົດໃນທົ່ວປະເທດ. ເພື່ອແນໃສ່ຈັດຕັ້ງປະຕິບັດແຜນພັດທະນາວຽກການແຮງງານ ແລະ ສະຫວັດດີການສັງຄົມ ໄລຍະ 5 ປີຕໍ່ໜ້າ 2026 ຫາ 2030, ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ກຳນົດຄາດໝາຍສູ້ຊົນ ແລະ ທິດທາງແຜນການ ເຊັ່ນ ເປົ້າໝາຍການຝຶກອົບຮົມ, ສຸມໃສ່ຝຶກອົບຮົມ ແລະ ແຕ່ງຕັ້ງພະນັກງານໜ່ວຍງານຮັບຜິດຊອບດ້ານຄວາມປອດໄພ ແລະ ສຸຂະພາບແຮງງານໃຫ້ໄດ້ 300 ຫົວໜ່ວຍທຸລະກິດ, ກຳນົດເປົ້າໝາຍການກວດສຸຂະພາບ, ຊຸກຍູ້ຫົວໜ່ວຍທຸລະກິດຂະໜາດກາງ, ຂະໜາດໃຫຍ່ ແລະ ກຸ່ມສ່ຽງອັນຕະລາຍ ໃຫ້ໄດ້ຮັບການກວດສຸຂະພາບແຮງງານຢ່າງໜ້ອຍ 280 ຫົວໜ່ວຍ. ການປະຕິບັດກົດໝາຍຜູ້ອອກແຮງງານທຸກຄົນໃນຫົວໜ່ວຍທຸລະກິດ ແລະ ໂຄງການຕ່າງໆ ຕ້ອງໄດ້ຮັບການກວດສຸຂະພາບປະຈຳປີຢ່າງໜ້ອຍໜຶ່ງຄັ້ງຕໍ່ປີ. ການຮ່ວມມືສາມຝ່າຍ ຮຽກຮ້ອງໃຫ້ຜູ້ຊ່ວຍວຽກ, ຜູ້ປະກອບການ ແລະ ຜູ້ອອກແຮງງານ ເຫັນໄດ້ຄວາມສຳຄັນຂອງການກວດສຸຂະພາບ ເພື່ອຫຼຸດຜ່ອນຄ່າໃຊ້ຈ່າຍ OHS ໄລຍະຍາວ ແລະ ປ້ອງກັນພະຍາດອາຊີບ, ຍົກສູງຄຸນນະພາບສູນກວດກາສຸຂະພາບໃຫ້ໄດ້ຮັບອະນຸຍາດ, ຕ້ອງຍົກສູງຄຸນນະພາບ, ເກັບກຳ ແລະ ລາຍງານຕົວເລກຢ່າງເປັນລະບົບໃຫ້ພາກລັດເປັນປົກກະຕິ. ໂອກາດນີ້ຂໍຮຽກຮ້ອງໃຫ້ທຸກພາກສ່ວນ ທັງພາກລັດ ແລະ ເອກະຊົນ ຜັນຂະຫຍາຍ ແລະ ເຮັດໜ້າທີ່ວິຊາສະເພາະຂອງຕົນຢ່າງເຂັ້ມງວດ ເພື່ອຮັບປະກັນໃຫ້ວຽກງານຄວາມປອດໄພ ແລະ ສຸຂະພາບແຮງງານໃນສາທາລະນະລັດປະຊາທິປະໄຕປະຊາຊົນລາວ ມີປະສິດທິຜົນສູງຂຶ້ນໃນຕໍ່ໜ້າ. ແລກປ່ຽນບົດຮຽນການສ້າງແຜນຜັງພັດທະນາຕົວເມືອງ, ກົນໄກຄຸ້ມຄອງທີ່ທັນສະໄໝ. ການສ້າງແຜນຜັງພັດທະນາຕົວເມືອງໃຫ້ມີຄວາມຮັດກຸມ ແລະ ມີກົນໄກຄຸ້ມຄອງທີ່ທັນສະໄໝ ເປັນໜຶ່ງໃນບັນດາບັນຫາສຳຄັນ ເພື່ອແນໃສ່ຄຸ້ມຄອງພັດທະນານະຄອນຫຼວງ ໃນຖານະເປັນສູນກາງດ້ານການເມືອງ, ເສດຖະກິດ, ສັງຄົມ ໃຫ້ສົມຄູ່ກັບການພັດທະນາໃນປັດຈຸບັນ ກໍຄືໄລຍະສະເພາະໜ້າ ແລະ ຍາວນານ. ໃນໂອກາດທີ່ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ນຳພາຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ ວັນທີ 11 ຫາ 16 ພຶດສະພາທີ່ຜ່ານມາ. ຄະນະຜູ້ແທນດັ່ງກ່າວກໍໄດ້ໄປຢ້ຽມຢາມ ແລະ ເຮັດວຽກກັບພະແນກແຜນຜັງເມືອງ ແລະ ສະຖາປັດຕະຍະກຳນະຄອນຫຼວງຮ່າໂນ້ຍ. ໃນນີ້ໄດ້ຮັບຟັງສະພາບການສ້າງແຜນຜັງສູນຕົວເມືອງ ແລະ ວິໄສທັດ 100 ປີຂອງນະຄອນຫຼວງຮ່າໂນ້ຍ ທີ່ມີການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການພັດທະນາ ພາຍຫຼັງໄດ້ຮັບການອະນຸມັດໃຫ້ຈັດຕັ້ງປະຕິບັດແຜນພັດທະນາລວມສູນ ຈະເຮັດໃຫ້ນະຄອນຫຼວງຮ່າໂນ້ຍມີໃບໜ້າໃໝ່ໃນການພັດທະນາ, ໂດຍສະເພາະການກຳນົດພື້ນຖານໂຄງລ່າງ, ການຂະຫຍາຍຕົວເມືອງອອກເປັນຫຼາຍຂົ້ວ ແລະ ຫຼາຍຈຸດສູນກາງ, ການພັດທະນາຄົມມະນາຄົມໃຕ້ດິນ, ການສ້າງຕົວເມືອງຄືນໃໝ່ ເພື່ອສ້າງພື້ນທີ່ທີ່ດິນໃຫ້ເປັນເຂດພື້ນຖານໂຄງລ່າງລວມສູນ, ສ້າງສວນສາທາລະນະສີຂຽວ ເປັນຕົ້ນ ບັນດາໂຄງໃຫຍ່ໃນການພັດທະນາພື້ນທີ່ແຄມແມ່ນ້ຳແດງ ເປັນຕົວເມືອງໃໝ່ທີ່ທັນສະໄໝ. ສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກ່າວວ່າ ນະຄອນຫຼວງວຽງຈັນຍັງມີຄວາມຫຍຸ້ງຍາກດ້ານງົບປະມານໃນການພັດທະນາ, ໂດຍສະເພາະພື້ນຖານໂຄງລ່າງ. ປັດຈຸບັນກຳລັງສຸມໃສ່ສະເໜີດຳລັດວ່າດ້ວຍນະຄອນຫຼວງວຽງຈັນ ເພື່ອເປັນເງື່ອນໄຂໃຫ້ທ້ອງຖິ່ນມີສິດ ແລະ ກົນໄກຄ່ອງຕົວຂຶ້ນໃນການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງ ແລະ ຍົກລະດັບການພັດທະນານະຄອນຫຼວງວຽງຈັນໃຫ້ນັບມື້ນັບດີຂຶ້ນ. ການມາຢ້ຽມຢາມ ແລະ ເຮັດວຽກກັບພະແນກແຜນຜັງເມືອງ ແລະ ສະຖາປັດຕະຍະກຳນະຄອນຫຼວງຮ່າໂນ້ຍຄັ້ງນີ້ ຈຶ່ງເປັນໂອກາດອັນດີເພື່ອຖອດຖອນບົດຮຽນສ້າງແຜນຜັງລວມສູນຕົວເມືອງ ແລະ ວິໄສທັດການພັດທະນາຕົວເມືອງ, ໂດຍສະເພາະການສ້າງແຜນການແກ້ໄຂບັນຫາ ແລະ ສິ່ງທ້າທາຍຕ່າງໆຂອງນະຄອນຫຼວງຮ່າໂນ້ຍ ໄປໝູນໃຊ້ໃນການສ້າງແຜນຜັງລວມຂອງນະຄອນຫຼວງວຽງຈັນໃຫ້ມີຄວາມທັນສະໄໝ, ຍືນຍົງ ແລະ ມີປະສິດທິຜົນສູງ. ສຶກສາຄວາມເປັນໄປໄດ້ໂຄງການປະຕູນ້ຳລຽບແມ່ນ້ຳຂອງເຂດເມືອງສັງທອງ. ຕາມການສຶກສາສຳຫຼວດອອກແບບໂຄງການກໍ່ສ້າງປະຕູນ້ຳລຽບຕາມແຄມນ້ຳຂອງເຂດປະຕູນ້ຳເມືອງສັງທອງເຈັດຈຸດ, ໂຄງການກໍ່ສ້າງປະຕູນ້ຳລຽບຕາມແຄມນ້ຳຂອງ ແລະ ແມ່ນ້ຳສາຂາ ເປັນໂຄງການບຸລິມະສິດສຳຄັນໃນການພັດທະນາ ເພື່ອປ້ອງກັນ ແລະ ຫຼຸດຜ່ອນຜົນກະທົບຈາກໄພນ້ຳຖ້ວມໃນໄລຍະລະດູຝົນ, ທັນສາມາດເກັບກັກນ້ຳໄວ້ໃຊ້ເຮັດການຜະລິດກະສິກຳໃນລະດູແລ້ງ ຕາມແຜນພັດທະນາຊົນລະປະທານປີ 2026 ຫາ 2030 ພ້ອມທັງສ້າງລາຍຮັບໃຫ້ປະຊາຊົນມີຊີວິດການເປັນຢູ່ດີຂຶ້ນ, ປະກອບສ່ວນສະໜັບສະໜູນແຜນງານຄ້ຳປະກັນຄວາມໝັ້ນຄົງດ້ານສະບຽງອາຫານ ແລະ ແຜນງານຜະລິດກະສິກຳເປັນສິນຄ້າ ແລະ ພັດທະນາຊົນນະບົດຂອງກະຊວງກະສິກຳ ແລະ ສິ່ງແວດລ້ອມວາງອອກ. ວັນທີ 11 ພຶດສະພາ 2026 ທີ່ຜ່ານມາ, ກົມຊົນລະປະທານ ກະຊວງກະສິກຳ ແລະ ສິ່ງແວດລ້ອມ ຮ່ວມກັບບໍລິສັດ ອະມະຕະລາວລ້ານຊ້າງ ຈຳກັດຜູ້ດຽວ ຈັດພິທີລົງນາມບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ ສຳຫຼວດອອກແບບໂຄງການປະຕູນ້ຳລຽບແຄມແມ່ນ້ຳຂອງ ເຂດເມືອງສັງທອງ ນະຄອນຫຼວງວຽງຈັນ ໂດຍລົງນາມໂດຍທ່ານປະລິນຍາເອກ ຄຳພະຈັນ ວົງຊະນະ ຫົວໜ້າກົມຊົນລະປະທານ ແລະ ທ່ານ ອາລະວອນ ວົງສັນຕິ ປະທານບໍລິສັດ ອະມະຕະລ້ານຊ້າງ ຈຳກັດຜູ້ດຽວ. ໂດຍມີທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳປະທານກໍ່ສ້າງໂຮງງານຜະລິດນ້ຳປະປາສອງແຫ່ງຢູ່ນະຄອນຫຼວງວຽງຈັນ. ພິທີເຊັນສັນຍາວ່າດ້ວຍການສຳປະທານ ແລະ ລົງທຶນກໍ່ສ້າງໂຮງງານຜະລິດນ້ຳປະປາຢູ່ບ້ານທາດຂາວ ເມືອງສີສັດຕະນາກ ແລະ ຢູ່ບ້ານຍາພະ ເມືອງສີໂຄດຕະບອງ ລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ຕາງໜ້າໂດຍຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ແລະ ບໍລິສັດທໍ່ນ້ຳລາວ ອຸດສາຫະກຳເຕັກໂນໂລຊີຈຳກັດຜູ້ດຽວ ຈັດຂຶ້ນວັນທີ 22 ພຶດສະພາ 2026 ທີ່ຜ່ານມາ ຢູ່ໂຮງແຮມແລນມາກ ແມ່ຂອງຣິເວີໄຊ ຊຶ່ງລົງນາມໂດຍທ່ານ ທະນົງສິນ ແສງພະວົງ ຫົວ ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນນະຄອນຫຼວງວຽງຈັນ ແລະ ທ່ານນາງ ສຸຈິນດາ ແສງເພັດ ຜູ້ອຳນວຍການບໍລິສັດທໍ່ນ້ຳລາວ ອຸດສາຫະກຳເຕັກໂນໂລຊີຈຳກັດຜູ້ດຽວ, ໂດຍມີທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານ ບຸນຍະວັດ ນິລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ພ້ອມດ້ວຍຜູ້ອຳນວຍການລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ເມືອງສີສັດຕະນາກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການສຳປະທານ ແລະ ລົງທຶນກໍ່ສ້າງໂຮງງານຜະລິດນ້ຳປະປາຢູ່ບ້ານທາດຂາວ ເມືອງສີສັດຕະນາກ ມີກຳລັງການຜະລິດ 20,000 ແມັດກ້ອນຕໍ່ວັນ ແລະ ຢູ່ບ້ານຍາພະ ເມືອງສີໂຄດຕະບອງ ມີກຳລັງການຜະລິດ 20,000 ແມັດກ້ອນຕໍ່ວັນ, ໂດຍຮູບແບບກໍ່ສ້າງ, ດຳເນີນການ ແລະ ມອບໂອນ BOT. ຈຸດປະສົງຫຼັກ ເພື່ອຜະລິດ ແລະ ສະໜອງນ້ຳສະອາດໃຫ້ລັດວິສາຫະກິດນ້ຳປະປານະຄອນຫຼວງວຽງຈັນ ເພື່ອນຳໄປແຈກຢາຍ ແລະ ສະໜອງໃຫ້ປະຊາຊົນພາຍໃນຂອບເຂດພື້ນທີ່ຂອງໂຄງການ ໄດ້ຊົມໃຊ້ນ້ຳປະປາທີ່ໄດ້ມາດຕະຖານຢ່າງພຽງພໍ ແລະ ມີປະສິດທິພາບ. ໂຄງການດັ່ງກ່າວໄດ້ຮັບການບໍລິຫານ ແລະ ຄຸ້ມຄອງໂດຍບໍລິສັດທໍ່ນ້ຳລາວ ອຸດສາຫະກຳເຕັກໂນໂລຊີຈຳກັດຜູ້ດຽວ, ມີກຳນົດໄລຍະເວລາສຳປະທານ 30 ປີ ນັບແຕ່ມື້ສຳເລັດການກໍ່ສ້າງເປັນຕົ້ນໄປ, ມີໄລຍະເວລາໃນການກໍ່ສ້າງ 1 ປີ. ປັດຈຸບັນທັງສອງໂຄງການໄດ້ສຳເລັດການກໍ່ສ້າງກ່ອນເວລາທີ່ກຳນົດ, ໃຊ້ເວລາກໍ່ສ້າງພຽງ 7 ເດືອນສຳເລັດ, ໂດຍນຳໃຊ້ເຕັກໂນໂລຊີທັນສະໄໝເຂົ້າມາພັດທະນາລະບົບນ້ຳປະປາ ແລະ ສາມາດເປີດນຳໃຊ້ໄດ້ໃນປັດຈຸບັນ. ການລົງນາມສັນຍາຄັ້ງນີ້ເປັນບາດກ້າວສຳຄັນໃນການພັດທະນາພື້ນຖານໂຄງລ່າງຂອງນະຄອນຫຼວງວຽງຈັນ, ເນັ້ນໃສ່ການຮ່ວມມືລະຫວ່າງພາກລັດ ແລະ ພາກເອກະຊົນ ເພື່ອຍົກສູງຄຸນນະພາບຊີວິດການເປັນຢູ່ຂອງປະຊາຊົນ ໃຫ້ສາມາດເຂົ້າເຖິງນ້ຳສະອາດທີ່ປອດໄພ ແລະ ຍືນຍົງ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມພັດທະນາອຸດສາຫະກຳວັດສະດຸຕາມທິດສີຂຽວຍືນຍົງ. ເມື່ອບໍ່ດົນມານີ້ ຢູ່ສຳນັກງານສູນກາງພັກ ທີ່ນະຄອນຫຼວງຮ່າໂນ້ຍ, ທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດປະເທດຫວຽດນາມ, ປະທານປະເທດຫວຽດນາມ ໄດ້ເປັນປະທານການເຮັດວຽກກັບຄະນະນະໂຍບາຍຍຸດທະສາດສູນກາງ ກ່ຽວກັບການກຳນົດທິດພັດທະນາອຸດສາຫະກຳວັດສະດຸຢູ່ຫວຽດນາມ. ທ່ານໄດ້ເນັ້ນໜັກເຖິງຫ້າຈຸດໃຫຍ່ຄື ໜຶ່ງ ກຳນົດອຸດສາຫະກຳວັດສະດຸແມ່ນຂະແໜງການອຸດສາຫະກຳພື້ນຖານຍຸດທະສາດໃນການວິວັດຫັນປະເທດເປັນອຸດສາຫະກຳ ແລະ ທັນສະໄໝ, ຕ້ອງພັດທະນາໂດຍມີຈຸດສຸມ, ຈຸດໜັກ, ບໍ່ກະແຈກກະຈາຍ, ຫັນປ່ຽນຈາກການຂຸດຄົ້ນແຫຼ່ງຊັບພະຍາກອນໄປສູ່ການປຸງແຕ່ງ ເປັນເຈົ້າເຕັກໂນໂລຊີ ແລະ ຍົກສູງມູນຄ່າ ແລະ ຍົກສູງມູນຄ່າເພີ່ມຢູ່ໃນຕະຫຼາດພາຍໃນປະເທດຢ່າງແຂງແຮງ. ຖືວິທະຍາສາດ, ເຕັກໂນໂລຊີ, ມາດຕະຖານ, ຊັບພະຍາກອນມະນຸດທີ່ມີຄຸນນະພາບສູງ ແລະ ວິສາຫະກິດຫວຽດນາມ ເປັນເສົາຄ້ຳຂອງການພັດທະນາ, ພັດທະນາອຸດສາຫະກຳວັດສະດຸຕາມທິດສີຂຽວຍືນຍົງ, ເປັນເຈົ້າຕົນເອງ, ມີກຳລັງແຮງ ຍາດແຍ່ງກັບສາກົນ, ສອດຄ່ອງກັບຄຳໝັ້ນສັນຍາສາກົນ, ແຕ່ຕ້ອງປົກປ້ອງຜົນປະໂຫຍດຂອງປະເທດ. ມາເລເຊຍຮັກສາການສະໜອງ, ຄວບຄຸມລາຄາເພື່ອປົກປ້ອງຄົວເຮືອນ ແລະ ທຸລະກິດ. ໃນທ້າຍອາທິດທີ່ຜ່ານມາ, ທ່ານ ອັກມັນ ນັດລູລາ ໂມນາຊີ ລັດຖະມົນຕີກະຊວງເສດຖະກິດມາເລເຊຍ ໄດ້ເປີດເຜີຍວ່າ ມາເລເຊຍຈະສືບຕໍ່ແກ້ໄຂວິກິດການການສະໜອງທົ່ວໂລກ ດ້ວຍສີ່ບຸລິມະສິດຫຼັກ ຄື ການຮັກສາການສະໜອງອາຫານ, ພະລັງງານ, ຢາປົວພະຍາດ ແລະ ສິນຄ້າທີ່ຈຳເປັນໃຫ້ພຽງພໍຕໍ່ກັບຄວາມຕ້ອງການ, ໂດຍລັດຖະບານມາເລເຊຍມີຈຸດປະສົງ ເພື່ອປົກປ້ອງຄົວເຮືອນ ແລະ ທຸລະກິດຈາກຄວາມບໍ່ແນ່ນອນທີ່ເພີ່ມຂຶ້ນໃນທົ່ວໂລກ. ທ່ານຍັງໄດ້ກ່າວຄຳໝັ້ນສັນຍາຫຼັກຂອງລັດຖະບານມາເລເຊຍ ຄືການຂະຫຍາຍ ແລະ ການເພີ່ມປະສິດທິພາບຂອງການສະໜອງທີ່ມີຢູ່ໂດຍຜ່ານການຄຸ້ມຄອງເງິນອຸດໜູນ, ການຄຸ້ມຄອງການຮົ່ວໄຫຼ ແລະ ມາດຕະການບັງຄັບຢ່າງເຂັ້ມງວດກວ່າເກົ່າ ເພື່ອຄວບຄຸມການຂຶ້ນລາຄາ, ປ້ອງກັນບໍ່ໃຫ້ຄ່າໃຊ້ຈ່າຍສູງຂຶ້ນ ແລະ ສົ່ງຜົນກະທົບຕໍ່ຜູ້ບໍລິໂພກ. ການຄົ້ນຄວ້າຫາໂອກາດໃໝ່ໆ ດ້ານນ້ຳມັນຊີວະພາບ, ນ້ຳມັນເຊື້ອໄຟທີ່ຍືນຍົງ ແລະ ການສະໜອງພະລັງງານທາງເລືອກ. ຜົນກະທົບຂອງວິກິດການການສະໜອງທົ່ວໂລກ ຈະມີຄວາມຊັດເຈນຫຼາຍຂຶ້ນໃນໄຕມາດທີ 3 ຂອງປີ 2026, ໂດຍສະເພາະແມ່ນສົ່ງຜົນກະທົບຕໍ່ສະຖຽນລະພາບຂອງລາຄາ, ຄ່າໃຊ້ຈ່າຍ ແລະ ການດຳເນີນງານທາງອຸດສາຫະກຳ ແລະ ຕະຫຼາດແຮງງານ, ໂດຍລັດຖະບານມາເລເຊຍຈະຕິດຕາມ, ກວດກາ ແລະ ປະຕິບັດຢ່າງວ່ອງໄວ ເພື່ອແກ້ໄຂຄ່າໃຊ້ຈ່າຍໃນການດຳລົງຊີວິດທີ່ເພີ່ມຂຶ້ນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 25 ພຶດສະພາ 2026. ຄວາມກົດດັນຕ່ຳຂອງອາກາດຮ້ອນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຮ້ອນຢູ່ທົ່ວໄປ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ. ສະພາບອາກາດພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ອຸນຫະພູມສະເລ່ຍລະຫວ່າງ 16 ຫາ 27 ອົງສາ, ມີເຝື້ອປົກຫຸ້ມເປັນບາງສ່ວນ. ແຂວງຫົວພັນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 32 ອົງສາ. ແຂວງຊຽງຂວາງ, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງອຸດົມໄຊ, ອຸນຫະພູມສະເລ່ຍລະຫວ່າງ 22 ຫາ 30 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ແຂວງບໍ່ແກ້ວ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ແຂວງຫຼວງນ້ຳທາ, ອຸນຫະພູມສະເລ່ຍລະຫວ່າງ 22 ຫາ 33 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງຫຼວງພະບາງ, ອຸນຫະພູມສະເລ່ຍລະຫວ່າງ 24 ຫາ 36 ອົງສາ. ແຂວງໄຊຍະບູລີ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 10 ສ່ວນຮ້ອຍ. ນະຄອນຫຼວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 22 ຫາ 34 ອົງສາ. ພາກກາງ, ແຂວງໄຊສົມບູນ, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ, ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 20 ສ່ວນຮ້ອຍ. ແຂວງວຽງຈັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 34 ອົງສາ. ແຂວງບໍລິຄຳໄຊ, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງຄຳມ່ວນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 30 ສ່ວນຮ້ອຍ. ແຂວງສະຫວັນນະເຂດ, ອຸນຫະພູມສະເລ່ຍລະຫວ່າງ 27 ຫາ 35 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ. ອຸນຫະພູມສະເລ່ຍລະຫວ່າງ 16 ຫາ 36 ອົງສາ, ມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ແຂວງສາລະວັນ, ອຸນຫະພູມສະເລ່ຍລະຫວ່າງ 26 ຫາ 35 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ. ແຂວງເຊກອງ, ອຸນຫະພູມສະເລ່ຍລະຫວ່າງ 22 ຫາ 36 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 40 ສ່ວນຮ້ອຍ. ແຂວງອັດຕະປື, ອຸນຫະພູມສະເລ່ຍລະຫວ່າງ 26 ຫາ 37 ອົງສາ, ເນື້ອທີ່ປົກຫຸ້ມຂອງຝົນກວມເອົາ 50 ສ່ວນຮ້ອຍ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ. ເປັນຈັ່ງໃດຄິ ຄືໄດ້ຍິນວ່າລູກເຈົ້າບໍ່ສະບາຍຫວາ? ແມ່ນແລ້ວປ້າ, ຫາກໍອອກໂຮງໝໍມາວານນີ້ ເກືອບຕາຍຫຍັງຫວາ. ຖ້າຂ້ອຍພາລູກໄປໂຮງໝໍຊ້າກວ່ານີ້. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ໂອ້ຍ ກໍຍ້ອນວ່າຕອນລູກຂ້ອຍເປັນໄຂ້ທຳອິດ ບໍ່ຮູ້ວ່າເປັນໄຂ້ຫຍັງ, ຂ້ອຍພັດໄປຊື້ຢາມາໃຫ້ກິນ. ໄຂ້ບໍ່ເຊົາກໍເລີຍຫອບກັນໄປໂຮງໝໍ. ທ່ານໝໍບອກວ່າເປັນໄຂ້ຍຸງລາຍ, ຖ້າວ່າໄປຊ້າອີກໜ້ອຍໜຶ່ງອາດຕາຍໄດ້. ເພິ່ນຍັງບອກຂ້ອຍອີກວ່າຫ້າມຊື້ຢາມາກິນເອງ, ບໍ່ໃຫ້ໃຊ້ນ້ຳທະເລໂດຍລຳພັງເດັດຂາດ, ຕ້ອງມີແພດໝໍຕິດຕາມຢ່າງໃກ້ຊິດ, ຕ້ອງໄປໂຮງໝໍ ຫຼື ສຸກສາລາເທົ່ານັ້ນໃດ໋. ປານນັ້ນພຸ້ນຫວາ? ຄັນຊັ້ນກໍຊິໄດ້ຈື່ໄວ້, ຖ້າເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ. ແມ່ນແລ້ວປ້າ, ຢ່າຖືເບົາເດ້, ຕ້ອງໄດ້ບອກຕໍ່ໆກັນໄປ. ຈື່ໄວ້ໃຫ້ດີ, ເປັນໄຂ້ຢ່າຊື້ຢາມາກິນເອງເດັດຂາດ. ພະຍາດໄຂ້ຍຸງລາຍ ຫຼື ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍຮ້າຍແຮງ, ບໍ່ມີຢາປິ່ນປົວສະເພາະ, ມີແຕ່ປິ່ນປົວຕາມອາການເທົ່ານັ້ນ. ດັ່ງນັ້ນ, ເມື່ອເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ, ຫ້າມຊື້ຢາມາກິນເອງເດັດຂາດ. ດ້ວຍຄວາມຫ່ວງໃຍ ຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.